ສະບາຍດີທ່ານຜູ້ຊົມເນາະ, ມື້ນີ້ກະມາພໍ້ກັບຊ່ອງຂອງບ່າວເຈມ Channel ຄືເກົ່າເນາະ. ແລະໃນມື້ນີ້ບ່າວເຈມກະແບບໄປສົ່ງຖ່ານເຂົາເຈົ້າເນາະ. ມື້ນີ້ກະໄດ້ ໂອເຄເນາະທຸກຄົນເນາະ, ກະໄປນຳກັນເລີຍເນາະ. ມາແລ້ວ. ເຈົ້າກະບິດໄປເລີຍ. ສອບຢູ່ສົນ ດັບອີຫຍັງ? ດັບໄປ ຢາກລົດໄຫຼ. ຮະ? ຢາກລົດໄຫຼ. ໄປນຳກັນເລີຍເນາະທ່ານຜູ້ຊົມ. ຕອນນີ້ກະບ່າວເຈມກະກຳລັງຊິໄປເອົາຖ່ານໄປສົ່ງເນາະທ່ານຜູ້ຊົມ. ໄປສົ່ງກະບໍ່ໄກດອກເນາະ, ໄລຍະທາງກະປະມານ 3-4 ກິໂລນີ້ແຫຼະເນາະ, ໃນບ້ານບ່າວເຈມເອງວ່າແລ້ວ ບ່ອນໄປສົ່ງນີ້ກະໄດ້. ໄປແລ້ວກະບໍ່ຫຼາຍດອກເນາະ, ຖ່ານກະໄດ້ 80 ກວ່າສອບເນາະ, ແຕ່ໃສ່ລົດກະພໍດີເຕັມວ່າຊັ້ນຊະ. ໄດ້ ຍ່າງທາງເລື້ອຍໆເນາະ. ທາງແວ່ເນາະທ່ານຜູ້ຊົມ. ລົດຢູ່ບໍ່? ໂອເຄເນາະທ່ານຜູ້ຊົມເນາະ, ຕອນນີ້ກະໃກ້ຈະຮອດແລ້ວແຫຼະເນາະ. ທາງແວ່ຢູ່ນີ້ເນາະ ທາງແວ່. ກະຮອດທາງແວ່ແລ້ວເນາະ. ແມ່ນແທ້ໆ ເຂົາວ່າ. ຈື່ນເດີ ຢ່າເສຍເງິນ. ນີ້ກໍໃກ້ຊິຮອດແລ້ວເນາະທຸກຄົນ. ໄດ້ຊະນະເນາະ. ໄດ້ແຫຼະ ບ່ອນລາວຊື້ ເນາະ. ຊື້ໄວ້ນັ້ນແຫຼະ ບ່ອນເກົ່າ. ຮະ? ບໍ່ຮູ້ຄືກັນ ເອົາແລ້ວ ຊື້ໄວ້ນີ້. ນີ້ບ່ອນໃດ? ໂອເຄເນາະທຸກຄົນ ແລ້ວຕອນນີ້ບ່າວເຈມກະມາຮອດບ່ອນທີ່ເອົາຖ່ານມາສົ່ງວ່າຊັ້ນຊະເນາະ. ດຽວບ່າວເຈມໃຫ້ທ່ານຜູ້ຊົມເບິ່ງບັນຍາກາດລອບໆເນາະ.